ກະແສນ້ຳຕົວນີ້ໄຫຼແຮງຫຼາຍ ຈາກເມື່ອວານນີ້ມາມື້ນີ້ນ້ຳຂຶ້ນແຮງ ເພາະວ່າສະຖານະການເລີ່ມຕຶງຄຽດໜ້ອຍໜຶ່ງຕອນນີ້. ສະບາຍດີທຸກຄົນ, ມື້ນີ້ປາຍສະໂວພາທຸກຄົນມາຢູ່ທີ່ບຸນເນາະ ມະຫະກຳບຸນຊ່ວງເຮືອທີ່ອັດຕະປືປະຈຳປີ 2022 ແລະ ຕອນນີ້ໄປຢູ່ທີ່ບຸນຮຽບຮ້ອຍແລ້ວເນາະ ນີ້ຢູ່ແຄມນ້ຳເລີຍ. ແຕ່ວ່າຕອນນີ້ເປັນເວລາຍັງເຊົ້າຫຼາຍ ປະມານ 7 ໂມງເຄິ່ງ ເພາະວ່າມື້ນີ້ເສຍສະຫຼະຕື່ນເຊົ້າມາເພື່ອທີ່ຈະເກັບພາບບັນຍາກາດຕອນທີ່ເພິ່ນຕີຊ້າງນຳໜອງເນາະ. ຈັ່ງໃດເຮົາມາຕິດຕາມເບິ່ງນຳກັນ. ຕອນນີ້ເຮົາຂຶ້ນມາທີ່ເຮືອຈັກເນາະ ເພາະວ່າຊິກຽມປ່ອຍເຮືອທັງໝົດເນາະ ເພື່ອທີ່ຈະເຮັດທຳພິທີຕີຊ້າງນຳໜອງເນາະ ຈັກໜ່ອຍ. ຕອນນີ້ເຮືອທຸກລຳມາຮອດເສັ້ນໄຊແລ້ວເນາະທຸກຄົນ ຖືວ່າເປັນການເຮັດພິທີຕີຊ້າງນຳໜອງເນາະ ຕາມພິທີການຂອງເພິ່ນເນາະ. ສະໜຸກສະໜານ. ສະບາຍດີ. ເຈົ້າ ສະບາຍດີ. ອັນມື້ນີ້ມີເຮືອຈັກປະເພດເນາະ? ເຮືອມີສອງປະເພດເນາະ ເພດຍິງ ແລະ ເພດຊາຍ ແລ້ວກະຈະມີເຮືອຢູ່ ເຮືອ 35 ນີ້ມີສີ່ລຳເນາະ ເຮືອປະເພດ 22 ສີພາຍນີ້ມີຫ້າລຳເນາະ ມີຫ້າລຳ ເຮືອປະເພດ 12 ຍິງເນາະ ເພດຍິງເນາະ 12 ສີພາຍແມ່ນມີຫ້າລຳເນາະ ລວມທັງໝົດແມ່ນ 14 ລຳ. 14 ລຳທັງເບິດເນາະ. ເຈົ້າ ເຈົ້າ. ທາງສະມາຊິກ ທາງກຳມະການເນາະ ເປັນຜູ້ພາກເນາະ ຜູ້ພາກປາກ ກໍຂໍໃຫ້ເປັນເຈົ້າການນຳກັນ ແຕ່ວ່າມື້ນີ້ເຮົາຊິຕາມເພິ່ນໄປແນວໃດເນາະ ເຮືອບັງຄັບລອຍ ເປັນແນວໃດເນາະ. ອ້າຍເອື້ອຍນ້ອງທຸກ ເຮືອປິ່ນຫົວຂຶ້ນເທິງ ແລ້ວແລ່ນຂຶ້ນເລີຍ. ພະຍາຍາມຍົກໃຫ້ມັນບິດໜ້ານ້ຳເນາະ ພະຍາຍາມຍົກເຊືອກໃຫ້ບິດໜ້ານ້ຳ ແລ່ນເຂົ້າມາຈັບສອງເຫຼັ້ມຢູ່ຫັ້ນ ແລ້ວກໍເຫຼັ້ມຢູ່ກາງໃຫ້ຫຍັບມາທາງຝັ່ງເຊກອງພີ້ແດ່. ເຫຼັ້ມຢູ່ກາງມາຝັ່ງເຊກອງ. ຕົວນີ້ເຈີບັນຫາເນາະ ເພາະວ່າເພິ່ນຫັ້ນນະ ເພິ່ນຊິເຮັດຜາມໃສ່ຫັ້ນນະ ແລ້ວບາດນີ້ສາຍເຊືອກມັນຂາດສອງສາມເທື່ອແລ້ວ ພະຍາຍາມແກ້ໄຂຢູ່ ເພາະວ່າກະແສນ້ຳຕົວນີ້ໄຫຼແຮງຫຼາຍ ຈາກເມື່ອວານນີ້ມາມື້ນີ້ນ້ຳຂຶ້ນແຮງ ເພາະວ່າສະຖານະການເລີ່ມຕຶງຄຽດໜ້ອຍໜຶ່ງຕອນນີ້ ຝ່າຍຮັບຜິດຊອບເພິ່ນກຳລັງແກ້ໄຂ ເລັ່ງແກ້ໄຂຢູ່ຕອນນີ້ເນາະ. ໂອເຄ ດຽວໄປຊິພາທຸກຄົນເລາະເບິ່ງບັນຍາກາດພາຍໃນງານເນາະ ເພາະວ່າມື້ນີ້ເປັນມື້ຊ່ວງເຮືອ ມື້ສຸດທ້າຍ ແລ້ວກະມີມື້ດຽວນີ້ເນາະ ສຳລັບປີນີ້ຂອງອັດຕະປືເນາະ ແຕ່ວ່າຜູ້ຄົນມາກັນຫຼາຍປີນີ້ ທາງທະນາຄານ ຫຼືວ່າບໍລິສັດນີ້ກໍມາໂປຣໂມດສິນຄ້າຫຼາຍໆ. ມີໂປຣໂມຊັນດີໆພິເສດມື້ນີ້ເນາະ ເປີດບັນຊີຟຣີ ອອກບັດທະບຽນຟຣີ. ປຸງແຕ່ງໃໝ່ເມືອງໂຂງ ຕອນນີ້ຖືວ່ານີ້ຫ່າງອອກມາຈັກເລັກຈັກນ້ອຍແລ້ວ. ພົບກັບລະຫວ່າງເຮືອພະແນກວິສາຫະກິດໄຟຟ້າລາວ ເຈົ້າຂອງແຊມເກົ່າ ເຈົ້າຂອງແຊມເກົ່າສອງເທົ່າໃດ ຕອນນີ້ຖືວ່າ ເຊັດຮອດເສັ້ນໄຊແລ້ວ. ມາເບິ່ງວ່າທາງລັດວິສາຫະກິດໄຟຟ້າປັດຈຸບັນນີ້ຍັງຮັກສາເດີມນຳຂຶ້ນມາຢູ່ ແຕ່ທາງມຸງແຕ່ງໄມ້ເມືອງພູວົງບໍ່ປ່ອຍໃຫ້ລັດວິສາຫະກິດໄຟຟ້າຂຶ້ນມາໄດ້ ຍັງໜີຢູ່ ຕ້ອງການໜີໃຫ້ໄກເນາະ ບໍ່ໃຫ້ໄຟຟ້ານຳມາທາງໃດ ຍັງບໍ່ພໍເທົ່າໃດ ກໍເຂົ້າເສັ້ນໄຊ ປັດຈຸບັນນີ້ມາເບິ່ງຄືນວ່າຄຽງຂ້າງກັນມາຢູ່ ດຽດສຽດສີກັນມາ ໄຟຟ້ານຳທັນຫຼືບໍ່ເນາະ ປັດຈຸບັນນີ້ເນາະ. ທັນບໍ່ທັນ ຕິດຕາມຊົມນຳກັນພີ່ນ້ອງເອີຍ ຕອນນີ້ຊິເຂົ້າເສັ້ນໄຊ ລໍລຸ້ນສຸດທ້າຍ ພີ່ນ້ອງ ໄປໃຫ້ລໍສຸດທ້າຍເນາະ ວ່າຈັ່ງໃດ ຕອນນີ້ ໄຟຟ້າ ເຂົ້າ ໄຟຟ້າ ຕອນນີ້ ໄຟຟ້າ ພູວົງ ໄຟຟ້າ ພູວົງ ໄຟຟ້າ ເຂົ້າ ເສັ້ນໄຊ. ຖືວ່າເປັນທາງ ມື້ນີ້ມາເຊຍທີມໃດເນາະ? ພະແນກການເງິນ ຊະນະຈັກຮອບ? ມ່ວນຫຼາຍ ປີນີ້ມ່ວນຫຼາຍ ສອງຮອບແລ້ວ ເຈີກັບ ປກສ ໄດ້ຍິນວ່າປີນີ້ຊິເອົາແຊມແມ່ນບໍ່? ແມ່ນ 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 ແຊມແທ້ແນ່ນອນ ແຊມແທ້ ແຊມແທ້ ໂອເຄ ຂໍໃຫ້ຊະນະເດີ. ສະບາຍທອງ 22 ທີມໄທ ຕອນນີ້ຖືວ່າໜີຫ່າງອອກມາແລ້ວ ເອົາ ແຕ່ເມືອງພູວົງ ສຸພັນເມືອງພູວົງ ວ່າແຕ່ຕອນນີ້ຖືວ່າໂຕທີ່ມາແລ້ວນີ້ອອກມາແລ້ວ ແຕ່ວ່າພີ່ນ້ອງ ສະບາຍດີ ສະບາຍດີ ມາແຕ່ໃສເນາະ? ມາແຕ່ບ້ານທ່າອິນ ເປັນລົດ ມາເຊຍທີມໃດເດ? ເຈັດລົດ ພະແນກການເງິນ ມູນຄ່າ 6 ລ້ານກີບ ພະແນກການເງິນເນຍ ການເງິນສູ້ໆ ເຂດທີ່ມີບວກມີລຸ່ມ. ໂອເຄ ສະບາຍດີພໍ່ ມື້ນີ້ມາເຊຍທີມໃດ? ປຸງແຕ່ງ ເມືອງພູວົງ ໂຮງງານປຸງແຕ່ງໄມ້ເມືອງພູວົງ ແຕ່ວ່າສີພາຍ ທີໜຶ່ງ ສີພາຍບ້ານສະເພົາທອງ. ເອົາທີໜຶ່ງມື້ນີ້ນະ ທີໜຶ່ງ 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 ນີ້ ຊື່ວ່າທີໜຶ່ງ ເອີຍ ເອີຍ ກິນແລ້ວ ກິນແລ້ວ ໂອ້ຍ ກິນແລ້ວມື້ນີ້ ກິນແລ້ວ ຫາທ່ຽວລວດ ຊະນະເບິດເລີຍ ສະເໝີນັດ ສຸດຍອດ ຖືວ່າສີພາຍຄຸນນະພາບເນາະ ຄັນຊິໄລ່ຈົນບໍ່ຖິ້ມ. ໂອ້ ສຸດຍອດ ໄດ້ກິນແລ້ວເດ້ ໄປແລ້ວ ໂອ້ ຄາດແລ້ວ ຄາດແລ້ວ ເອີຍ ສະເພົາ ສະເພົາ.